ປະໂທດ ສູ້ໆເດີນ້ອງເດີມເດີ. ໂດຍ ຂອບໃຈຫຼາຍໆ. ຫິວເຂົ້າບໍ່? ອຸ່ນທ້ອງເລີຍເນາະ. ບໍ່ໄດ້ຫິວ ຫິວກ້ວຍ. ຫິວກ້ວຍ ບໍ່ແມ່ນຫິວເຂົ້າ. ໂອເຄ ລຽບຮ້ອຍບໍ່? ລຽບຮ້ອຍບໍ່? ແມ່ນ. ລຽບຮ້ອຍ ຕົບມື. ນີ້ ປາດໂທ້. ມັນເຈັບແລ້ວມັນຈະກິ້ງອອກຈາກລົດ ນີ້ມັນຕົກຢູ່ນີ້ ລົດໄປ. ຕັນເນາະ ຕາມທາງເດ້ ໄປຈັ່ງໃດ ຕາມມາບໍ? ວ່າເຕັ້ນແຕກ ຕົ້ມຄຸ້ມໃສ່ ເຈັບບໍ່? ໂອ້ຍ ຢ່າຊິຟ້າວວົນໂຕນະຮະ ຕູດໄປພຸ້ນ ຕູດໄປພຸ້ນ. ໄດ້ບໍ່? ບໍ່ໄດ້ແລ້ວ ໄປ. ໂອ້ ແຕກແລ້ວເດ້ ຖັງນ້ຳມັນ. ເຈົ້າບໍ່ເຈັບບໍ່ເຈົ້າຫະ? ຫຍັບອອກມາກ່ອນ ຫຍັບເຂົ້າມາກ່ອນ. ລົດຫັ້ນບໍ່ໄດ້ດອກ ລົດອັນນີ້ ຖັງນ້ຳມັນບໍ່ໄດ້ແລ້ວ ມັນນ້ຳມັນລີດມັນອອກໝົດ. ນີ້ແຫຼະ ມັນຊິຕິດ ຂີ່ໄປ ໄຟລຸກເດ້. ບໍ່ ມັນບໍ່ຫັກ ມັນເຂົ້າໄປຫັ້ນ ແຕ່ວ່າເຮົາທຸບອອກມາໄດ້. ຂຸມຕົວນັ້ນ ພຸ້ນ ພຸ້ນ ຢູ່ພຸ້ນ. ບໍ່ແມ່ນຂຸມ ມັນເປັນພັກ. ໄດ້ບໍ່? ແຕ່ຊິເມືອບ້ານໃດ? ຊິເມືອຈະກຳ. ຕູດໄປ ຕູດໄປ ຈະກັບມານີ້ນີ້ ແຕ່ວ່າຢ່າຂີ່ ຢ່າມັນໄຟ ມັນເປັນໄຟ. ບໍ່ໄດ້ນະ ເພາະວ່າມັນໄດ້ ມັນແຕກອອກເບິດ. ປົດລັອກບໍ່ໄດ້ ຢຽບທາງໜ້າ ຢຽບທາງໜ້າ. ເປັນບາຕາແລ້ວເນາະ ເຈັບ ແນັກທຸກຕາ ນັອດ ນັອດອອກເບິດ ບໍ່ ໃນກະຕະໃນອັນນັ້ນ ເນາະ. ບໍ່ໄດ້ ຫ້າມມັນເຂົ້າໄປ. ບໍ່ແມ່ນ ບໍ່ແມ່ນ. ບໍ່ໄດ້ ມັນເຂົ້າໄປໃນ ມັນຫຼຸດເບິ່ງ. ບໍ່ເຈັບບໍ່ລະເຈົ້າຫະ? ເຈັບ. ຢ່າຂີ່ນະ ຄ່ອຍໄປເດີ. ດຽວຍັງຊິລີລາຢູ່ ຈະໄດ້ໄປຕື່ມຢູ່ ບໍ່ໄປຫາຈະໄດ້. ລົດແຕງ ບໍ່ແມ່ນ ຄັນມັນຕົກພັກຕະພຸ້ນ. ແຕ່ວ່າມັນຊິລົ້ມ ແຕ່ວ່າມັນລົ້ມ. ອຸດຳນີ້ຈອກລະ. ແຕ່ນແຕ່ ພຸ້ນ ແຕ່ພຸ້ນ ໄປພຸ້ນເດ້ ເຮົາລົດເດ້ ທີ່ວ່າບໍ່ ເຈັບ. ເອີ ມັນມື່ນ ບັດນີ້ຄິງກະໂລນໝົດລະເນາະ. ນີ້ມັນຕົກຕົວນະຫະ ມັນເຈື່ອງມາໃຫ້ບໍ່? ມັນຕົກຕົວນີ້ ຕົກຕົວນະ ຊິໄປມັນອັນນັ້ນເນາະ ມັນໄປຕຳກັບທ້ອງລົດເພິ່ນເນາະ ມັນຕຳຫຼາຍເນາະ. ບໍ່ໄດ້ຕຳ ແຕ່ວ່າມັນຊິລົ້ມ. ບໍ່ ວ່າອັນນັ້ນລົດເພິ່ນນະ ກົ້ນລົດເພິ່ນນະເນາະ. ໂອ້ຍ ຖັງອັນນັ້ນຈົນແຕກເບິດໃດ໋ ຖັງນ້ຳມັນດີດ. ເດ້ ແລ້ວເພິ່ນມາເປັນຫຍັງ? ສະແຕັກຢູ່ສອງກັນໄປຕຳບໍ່. ມັນເຈັບ ມັນຄຶ້ງ ຄັນມັນບໍ່ຄຶ້ງ ມັນຕາຍ. ເປັນດຳ ບໍ່ເຈັບ ມັນຄຶ້ງ ມັນຄຶ້ງແທ້ນະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ. ກ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືກັນ. ກໍທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ດຳເນີນຕໍ່ພາລະກິດພີ່ນ້ອງເນາະ. ຕອນນີ້ກໍອ້າຍຊ່າງເພິ່ນກຳລັງມຸງຫ້ອງນ້ຳໃຫ້ນ້ອງເດີມພີ່ນ້ອງເນາະ ເພາະວ່າບາງຢາກໍໄປກັບນ້ອງເດີມ ປະນ້ອງເດີມ ແລະ ອ້າຍຄົນຫຼໍ່ພີ່ນ້ອງເນາະ. ໄປຊື້ສັງກະສີ ຊື້ເຫຼັກຕະປູ ຊື້ທີ່ຊ່າງຕ້ອງການນະພີ່ນ້ອງເນາະ. ມີແຕ່ວ່າໃຫ້ພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນ ວ່າຊິເປັນແນວໃດນະ. ໄປພີ່ນ້ອງເນາະ ໄປເບິ່ງໄປຊົມນຳກັນພີ່ນ້ອງເນາະ. ນີ້ມຸງແລ້ວພີ່ນ້ອງ ມຸງແລ້ວຮຽບຮ້ອຍ. ເມື່ອກີ້ກໍແປງຕົວນີ້ ຊ່າງເພິ່ນແປງພີ່ນ້ອງເນາະ. ມຸງແລ້ວພີ່ນ້ອງ. ນ້ອງເດີມກໍ ສະບາຍດີເດີ ອ້າຍເຈັບ. ສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ. ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຫຼື ຢູ່ໃນບ້ານ ກໍສະບາຍດີເບິດສູ່ຄູ່ສູ່ຄົນເດີ ສະບາຍດີ. ສະບາຍດີເດີອ້າຍເດີ. ຖືກເຕະສັງກະສີເດ້ ເຈັບ. ເຕະເລີຍໄດ້ບໍ່ເຈັບ. ຍ່າງທາງນີ້ກ່ອນພີ່ນ້ອງ. ໂອ້ ໂອເຄດີ ສະບາຍດີເດີອ້າຍເດີ. ສະບາຍດີ. ໂອ້ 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 ແທກລະອຽດຂະໜາດ. ໂດຍ ໂດຍ. ໄປເບິ່ງນັ້ນກ່ອນພີ່ນ້ອງນະ. ຈັດການເນາະ. ສູ້ໆເດີນ້ອງເດີມເດີ. ໂດຍ ຂອບໃຈຫຼາຍໆ. ບາຣ. ລະອຽດຂະໜາດ ໃຈເຢັນໆ ອ້າຍຊ່າງເພິ່ນ. ນີ້ ຕົວນີ້ຕັດຮຽບຮ້ອຍພີ່ນ້ອງນີ້ ເຮືອນຄົວນ້ອງເດີມຕັດແລ້ວ ຕັດອອກພີ່ນ້ອງ ຄັນບໍ່ຕັດບໍ່ໄດ້. ແຕ່ງບັດນີ້ຈະວັດ ອອກມາແຕ່ໃສອີກນ້ອງເດີມ? ໄປເບິ່ງຫ້ອງນ້ຳຢູ່ຫຼັງ. ລະອຽດເລີຍພີ່ນ້ອງ. ໃຫ້ຜິດພາດໜ້ອຍໜຶ່ງກໍບໍ່ໄດ້ເດ້ ອ້າຍເພິ່ນເຮັດ ຊ້າໆ ມາໃຫ້ມັນລະອຽດ. ຊ້າໆ ແຕ່ໄດ້ຄຸນນະພາບເນາະ. ນີ້ ພວກໃດມັກເຮັດແບບໄວໆນີ້ນັ້ນ ໂອ້ ບໍ່ໝັ້ນໃຈເລີຍ ວ່າອ້າຍເຊື່ອຢູ່. ບໍ່ຮົ່ວເລີຍ ແບບນີ້ຮ້ອຍ ບໍ່ຮົ່ວແນ່ນອນ. ເອົາ ບາດນີ້ ແນ່ ຜູ້ໃດຫັ້ນ? ໂດຍ ສະບາຍດີເດີ ສະບາຍດີເອື້ອຍ. ສະບາຍດີ. ມາແຕ່ໃສ? ມາແຕ່ຈາກບ້ານຫວາງ. ບ້ານຫວາງ ພີ່ສາວນ້ອງເດີມບໍ່? ໂດຍ. ຕອນນັ້ນກໍເຫັນ ຕອນສ້າງບ້ານໃໝ່ໆກໍເຫັນ. ມີທຸລະກັບນ້ອງເພິ່ນບໍ່ ຫຼືວ່າໄປຢາມຊື່ໆ? ໄປຢາມຊື່ໆ. ຄິດຮອດເນາະ. ໂດຍ. ໂດຍ ໂດຍ. ບໍ່ເປັນຫຍັງ ຢາມໄດ້ນ້ອງນຸ່ງນະ ມາເບິ່ງມາແຍງຫັ້ນນະ. ຊິແຕ່ງໂຕ ຢ່າເດ້ ເຄື່ອງນ້ອງເດີມນີ້. ຕໍ່ທາງນີ້ພີ່ນ້ອງ. ຕົວນີ້ຂ້ອຍພໍເນາະ ເຮົາງາແດກ. ມີຈັກດອກ? ຈຸດອົງເລີຍ. ເຈ້ງເລີຍ ຈຸດອົງກະແນບ. ຕະປູອາການນະ. ແນວໃດ? ຕະປູກົບນີ້ແມ່ນ 15,000. ວ່າໄປ 13 ແມ່ນ ບໍ່ຮອດ 15 ຢູ່ຄ່າແຕ່ງ ບໍ່ຮູ້ວ່າເທົ່າໃດ ແຕ່ວ່າມັນຕ່າງ ໂຕນີ້ອາດຈະແພງໜ້ອຍໜຶ່ງ ຄ່າແຕ່ງນີ້ 10,000 ແຕ່ວ່າຢູ່ນີ້ 13. ເອົາ ມາ ມາດາບມັນເດ້ ມາດາບມັນ ປູເປາະຢູ່. ເຮັດໝ່ອງຢຽບນະ ບໍ່ຢາກໃຫ້ສັງກະສີໝຸ່ນ. ຕູດລົງອີກ ຕູດລົງອີກ ຕູດລົງ ໃຫ້ມັນຈ້ຳເລີຍ. ພໍດີປັບເລີຍພີ່ນ້ອງ ຄິດວ່າມັນຊິເກີນຫຼາຍ ຈິງແລ້ວພໍດີປັບ. ສັງກະສີນີ້ບໍ່ຄັກປານໃດ ໂຕນີ້ນີ້ ມັນຢາກບາງພີ່ນ້ອງ ແຕ່ວ່າກໍບໍ່ເປັນຫຍັງ ເອົາສ່ຳມີເງິນກ່ອນ. ຢ່າງກະຈັກສະກ່ອນ. ກໍເຈັບ. ມາທາງນີ້ອີກບາດນີ້ ສັງກະສີມາ. ຫິວເຂົ້າບໍ່? ອຸ່ນທ້ອງເລີຍເນາະ. ບໍ່ໄດ້ຫິວ ຫິວກ້ວຍ. ຫິວກ້ວຍ ບໍ່ແມ່ນຫິວເຂົ້າ. ຊ່ອຍ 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 ຊ່ອຍກັນ. ໂອເຄ ໄດ້ໜ້ອຍໜຶ່ງ ອອກໜ້ອຍໜຶ່ງ ຕ້ອງອອກຫຼາຍ. ອັນນີ້ເລີຍກະຕາກ ມາໄດ້ຕາກກະດໍ ຕອກລຳລັງກໍໄດ້ຕົວນັ້ນ ຕອກ ນີ້ເກືອບແລ້ວ. ມື້ອື່ນນີ້ສະບາຍ ເຮັດຢູ່ລຸ່ມພີ່ນ້ອງ ບໍ່ຕ້ອງຢ້ານຝົນ ບໍ່ຕ້ອງຢ້ານແດດພີ່ນ້ອງ. ນະມາ ນະ ອັນດາພຸ້ນນະ. ຄ່ອຍໆເຮັດແລ້ວ ຢູ່ນີ້ມັນລຳບາກ. ລຳບາກນະ. ສູ້ໆເດີ ໄປແລ້ວພີ່ນ້ອງ. ໄຟຊັອດງາມໆ. ຢາກໄດ້ສັງກະສີຄັກຢູ່ພີ່ນ້ອງ ວ່າກໍໄດ້ ບັນຫາທຶນນີ້ແຫຼະ ບັນຫາມັນ. ເຖິກແລ້ວນະ ເຖິກຢູ່ໃສ? ເຖິກ ເຖິງຢູ່ລຸ່ມ ເຖິງ ບໍ່ແຫ້ງນະ. ລົງມາທາງລຸ່ມແລ້ວພີ່ນ້ອງ. ລຳບາກເດ້. ເຮັດງາມໆເດີ. ບໍ່ງາມບໍ່ໄດ້ເດ້ ຮ້າຍເດ້. ໃຈເຢັນອ້າຍ. ເຮັດງາມໆເດ້ FC ດ່າເດ້. ແບບນີ້ງາມ. ໂອເຄ. ຮຽບຮ້ອຍບໍ່? ຮຽບຮ້ອຍບໍ່? ແມ່ນ. ຮຽບຮ້ອຍ ຕົບມື ນີ້ ປາດໂທ້ ນີ້ ຮຽບຮ້ອຍ ບາດນີ້ ດຶງອອກ ບາດນີ້ ນີ້ ຮຽບຮ້ອຍ ນີ້ ມຸງຮຽບຮ້ອຍ ພີ່ນ້ອງນະ. ສັງກະສີມັນບໍ່ຢາກຄັກປານໃດນະພີ່ນ້ອງ ແຕ່ວ່າສຸດຍອດລະ. ໂອ້ ໂອ້ ນຽບ ນຽບກິບພີ່ນ້ອງ ນຽບກິບ ນຽບກິບພີ່ນ້ອງ. ນີ້ ຊືດ ເບິ່ງທາງນີ້ອີກ ຊືດ ນີ້ ຢ່າທຽບເລີຍກັບບ້ານສາວນາດພີ່ນ້ອງ ຕ່າງກັນ. ນ້ອງເດີມສຸດຍອດຫຼາຍນະ. ມາ ບາດນີ້ຊິໄລ່ເລື່ອງເງິນກ່ອນພີ່ນ້ອງນະ. ໄປນ້ອງເດີມ. ໂອເຄ ພໍ່ແມ່ພີ່ນ້ອງເນາະ ຕອນນີ້ກະມານັ່ງຄຸຍກັນກັບນ້ອງເດີມພີ່ນ້ອງເນາະ ເພາະວ່າເຮົາຊິສະຫຼຸບເງິນຂອງນ້ອງເດີມເຫຼືອເທົ່າໃດພີ່ນ້ອງເນາະ. ນີ້ ມາທາງນີ້ບາດນີ້ ນີ້ ເງິນສ້າງຫ້ອງນ້ຳໃຫ້ນ້ອງເດີມພີ່ນ້ອງເນາະ ລວມທັງໝົດມີ 8,525,000 ກີບພີ່ນ້ອງເນາະ. ແຕ່ວ່າເຮົາຊິຫັກອອກຄ່າສ້າງກ່ອນພີ່ນ້ອງເນາະ 3,500,000 ພີ່ນ້ອງເນາະ. ເຫຼືອຫັ້ນແມ່ນເຮົາຊິເຮັດຫ້ອງນ້ຳພີ່ນ້ອງເນາະ. ແຕ່ວ່າເຮົາກະຊື້ຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ. ວັນທີ 24 ເດືອນ 6 2025 ເຮົາໄດ້ຊື້ປູນ 350,000 ຊື້ແຮ່ຊາຍ 1 ລ້ານ ຊື້ທໍ່ 230,000 ກັບຂໍ້ຕໍ່ນຳພີ່ນ້ອງ ແລ້ວກະຊື້ນ້ຳມັນໃຫ້ນ້ອງເດີມ 20,000 ກີບ. ຄ່າບໍລິການຍົກຍ້າຍກົງເຕີນ້ຳ 120,000 ພີ່ນ້ອງເນາະ. ແລ້ວກະ 120,000 ບໍ່ 110,000 ຊື້ເສົາຫ້ອງນ້ຳ 110,000 ບໍ່? ຊື້ເສົາຫ້ອງນ້ຳ 1,400,000 ຊື້ນ້ຳມັນລົດຕຸກຕອກເທົ່າໃດ? ຊື້ນ້ຳມັນຕຸກຕອກມື້ນັ້ນເທົ່າໃດ? 100,000 100,000 ພີ່ນ້ອງເນາະ. ກັບວັນທີ 27 ຊື້ອິດບລັອກສອງລົມ 60,000 ກີບ ແລ້ວກະຊື້ປູນເພີ່ມພີ່ນ້ອງ ກັບສ້ວມພີ່ນ້ອງ ລາຄາ 635,000 ຊື້ນ້ຳມັນ 20,000 ແລ້ວລວມມື້ນັ້ນວັນທີ 27 ກະ 715,000 ກີບພີ່ນ້ອງເນາະ. ເງິນເຫຼືອນຳເບົາເຈັບບາດນີ້ ເພາະວ່າເຮົາໄດ້ຊື້ເດ້ ຊື້ຕັ້ງແຕ່ມື້ນັ້ນລະ ນີ້ລວມ ພໍດີເຫຼືອ 1,090,000 ກີບພີ່ນ້ອງເນາະ. ແລ້ວກະຊື້ໄມ້ແປ້ນອີກ 100,000 ໄມ້ແປ້ນເຮັດແປ້ນລົມພີ່ນ້ອງເນາະ. ແລ້ວກະເງິນເຫຼືອນຳເບົາເຈັບກະ 990,000 ກີບ. ແຕ່ວ່າມື້ນີ້ອີກບາດນີ້ ມື້ນີ້ຊື້ນ້ຳມັນລົດໃຫ້ປ້າ ໄປຊື້ປ້າຂອງນ້ອງເດີມລະ 50,000 ກີບ ຊື້ສັງກະສີອີກ 10 ແຜ່ນ ແຜ່ນລະ 35,000 ພໍດີ 350,000 ກີບ ຊື້ເຫຼັກຕະປູ 10 1 ໂລ 25,000 ກີບ ຊື້ຕະປູກຸບ 10 ກັບ 130,000 ກີບ ພໍດີລວມ 555,000 ກີບ ພໍດີ 990,000 ລົບໃຫ້ 555,000 ກີບ ເຫຼືອຢູ່ 435,000 ກີບພີ່ນ້ອງເນາະ. ປະມານນີ້ພີ່ນ້ອງ ເຫຼືອນຳເບົາເຈັບນີ້ ເງິນຂອງນ້ອງເດີມ 435,000 ກີບພີ່ນ້ອງເນາະ. ນີ້ ປະມານນີ້ ເງິນຂອງນ້ອງເດ້. ໂດຍ. ເຫຼືອ 435,000 ກີບພີ່ນ້ອງ. ນີ້ ນີ້ພີ່ນ້ອງ. ແຕ່ວ່າຕອນເຊົ້າແມ່ລິນໂອນເງິນໃຫ້ພີ່ນ້ອງນະ 500 ບາດພີ່ນ້ອງ. ເບົາເຈັບໄດ້ຊື້ອາຫານໄປກັບນ້ອງເດີມ ແລະ ກັບປ້າກັບອ້າຍຄົນຫຼໍ່ 63,000 ກີບ ແລ້ວກະຊື້ໝາກເພ້ຍໃຫ້ຊ່າງແດ່ ຊື້ພ້ອມກັນແລ້ວກັບອາຫານຫຍັງກະ ນີ້ ໂຕນີ້ນີ້ອາຫານກັບກ້ວຍກັບອາຫານນີ້ແຫຼະ. ແຕ່ວ່ານີ້ແຍກຕ່າງຫາກ ໝາກເພ້ຍເຮົາສັ່ງຕ່າງຫາກ ແລ້ວກະຊື້ກະຕິກ 120,000 ກີບ ແລ້ວກະຊື້ນ້ຳກ້ອນ 10,000 ຊື້ນ້ຳຫວານ 20,000 ເທົ່າຢູ່ 263,000 ກີບພີ່ນ້ອງເນາະ. ນີ້ ພໍດີເງິນແມ່ໂອນ 500 ບາດພີ່ນ້ອງ ເງິນລາວກໍ 315,000 ກີບ ມາລົບໃຫ້ 263,000 ຍັງເຫຼືອຢູ່ 52,000 ສະແດງວ່າເງິນນ້ອງເດີມ ໃຫ້ນ້ອງເດີມໄດ້ 52,000 ກີບພີ່ນ້ອງເນາະ. ປະມານນີ້. ແຕ່ວ່າມື້ນັ້ນແມ່ລິນກໍໂອນເງິນໃຫ້ເບົາເຈັບ 500 ຄືກັນ ແຕ່ວ່າເບົາເຈັບກໍຊື້ແນວກິນແນວຢາກ ບໍ່ຮູ້ວ່າມັນເຫຼືອເທົ່າໃດ ບໍ່ໝັ້ນໃຈພີ່ນ້ອງເນາະ. ແຕ່ວ່າມື້ນີ້ນີ້ຊິໃຫ້ນ້ອງເດີມກ່ອນ 52,000 ພີ່ນ້ອງ ຢາກຊື້ຫຍັງກໍຊື້ ມື້ອື່ນຊື້ແນວກິນກໍໄດ້ ຢ້ານວ່າເບົາເຈັບມາຊ້າພີ່ນ້ອງເນາະ. 52,000 ພີ່ນ້ອງ ນີ້ ບອກໃຫ້ນ້ອງເດີມຊື້ກິນຊື້ຢາກຊະ ເງິນເຫຼືອ ນີ້ 52,000. ຂອບໃຈຫຼາຍໆເດີອ້າຍເຈັບ. ເງິນແມ່ລິນຫັ້ນນະ ມັນເຫຼືອພີ່ນ້ອງ ແຕ່ວ່າມື້ນັ້ນເຮົາຊື້ແນວກິນແນວຢາກ ລາວໂອນ 500 ບໍ່ຮູ້ວ່າມັນເຫຼືອເທົ່າໃດ ເພາະວ່າເບົາເຈັບກໍຊື້ເລີຍ ຊື້ຫຍັງກໍຊື້ ແຕ່ວ່າກໍຄັນມັນເຫຼືອ ເບົາເຈັບກໍຊິຊື້ ຄັນມັນບໍ່ເຫຼືອກໍບໍ່ເປັນຫຍັງ ແຕ່ວ່າເຮົາກໍຊິໄດ້ຊື້ຄູ່ມື້ຫັ້ນແຫຼະພີ່ນ້ອງ. ກໍປະມານນີ້ພີ່ນ້ອງ. ໂອເຄ ປະມານນີ້ພີ່ນ້ອງເນາະ. ມຸງກໍລຽບຮ້ອຍພີ່ນ້ອງ. ຍິ້ມຕະຫຼອດເນາະ. ໂອເຄ ມີແຕ່ວ່າໃຫ້ນ້ອງເດີມຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈດີທັງສີ່ຄົນຫັ້ນແຫຼະ. ຈື່ບໍ່? ຈື່. ນະ ບໍ່ຈື່ປານໃດ ໃຫ້ອ້າຍເຈັບບອກ. ຂອບບຸນຂອບຄຸນເດີ ທັງຜູ້ໃຫຍ່ໃຈບຸນ ແມ່ສຸພາບ ແມ່ເລັນ ແມ່ເພັມ ແມ່ແສງຈັນ. ຂໍໃຫ້ພວກແມ່ຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ເຮັງໃຫ້ປັງ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນສຳເລັດ ໃຫ້ອາຍຸໝັ້ນຂວັນຍືນ ນອນກໍໄດ້ເງິນໝື່ນ ຕື່ນກໍໄດ້ເງິນແສນ ໄປທີ່ໃດກໍຂໍໃຫ້ໄປຮອດຈອດເຖິງ ໃຫ້ມີຄົນຮັກຄົນຫອມ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ເນາະ ກະເງິນທີ່ອ້າຍຊ່າງເພິ່ນຢາກເບີກເດ້ ເອົາໃຫ້ເລີຍບໍ່ ຫຼືວ່າຊິໃຫ້ມື້ອື່ນ ຫຼືວ່າໃຫ້ມື້ນີ້ ຫຼືໃຫ້ຫຼັງກ້ອງກໍໄດ້ເນາະ? ໂດຍ. ລາວຊິເບີກເທົ່າໃດ? ເບີກ 500,000. 500,000. ໂດຍ ເອົາໃຫ້ໂລດ ເອົາໃຫ້ ຂໍແຕ່ວ່າເຮົາຈົດໄວ້. ໂດຍ. ເພາະວ່າເຮົາກໍຊິຈ່າຍໃຫ້ຊ່າງຄືເກົ່າ ເພາະວ່າອ້າຍຊ່າງເພິ່ນກໍເຮັດຫຼາຍແລ້ວພີ່ນ້ອງ ຊ່ຳ 500,000 ເຮົາຈ່າຍໄດ້ຢູ່ພີ່ນ້ອງເນາະ ຈ່າຍກ່ອນ 500,000 ເນາະ. ໂດຍ. ໂອເຄ ໂດຍ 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 ໂອເຄ ປະມານນີ້ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຂໍໂຕກັບບ້ານກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມາເນາະ. ບ່າວເຈັບກໍຊິພະຍາຍາມເຮັດໃຫ້ເຕັມທີ່ ຊື່ສັດບໍລິສຸດພີ່ນ້ອງເນາະ. ກໍປະມານນີ້ພີ່ນ້ອງເນາະ. ໂອເຄ ມີແຕ່ວ່າບ່າວເຈັບກໍຊິຈົບຄລິບຢູ່ບ່ອນນີ້ເລີຍ ພົບພໍ້ກັນມື້ອື່ນພີ່ນ້ອງເນາະ ກັບນ້ອງເດີມ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍ.